ໂຕດຽວໄດ້ສອງຕົວເນາະ. ແລ້ວກໍຂ້າພະເຈົ້າເນາະ ໃນຕອນເຊົ້າຂອງວັນນີ້ ໄດ້ມີພໍ່ແມ່ເຖົ້າແກ່ອອກມາຈັດຕັ້ງ ເພື່ອນມິດສະຫາຍໄດ້ພ້ອມກັນຈັດຜ້າບາສີສູ່ຂວັນ ໃຫ້ແກ່ອານ້ອຍ ແລະ ລຸງຕາທັງສອງຝ່າຍນີ້ ກໍເພື່ອເປັນການອວຍພອນ ແລະ ຄ້ຳຄູນແກ່ອານ້ອຍ ທີ່ໄດ້ເກີດມາໃຫ້ໃຫຍ່ໃຫ້ສູງ ໃຫ້ໃຫຍ່ພຽງອາວ ຍາວພຽງພໍ່ພຽງແມ່ ເຖົ້າແກ່ພຽງລຸງພຽງຕາ ໃຫ້ສົມກັບຄຳເວົ້າທີ່ວ່າ ເດັກໃນວັນນີ້ເປັນຜູ້ໃຫຍ່ໃນວັນໜ້າ ແລະ ເປັນທາງການຢັ້ງຢືນຈາກລຸງຕາ ວ່າຄູ່ສົມລົດ ຫຼື ຄູ່ຜົວເມຍນີ້ແມ່ນໄດ້ສຳເລັດໄປພ້ອມໆກັນຢູ່ໃນງານຄັ້ງດຽວ ຄືທີ່ໄດ້ກ່າວມາເມື່ອກີ້ນີ້ເນາະ. ໃນຂະນະນີ້ ຂ້າພະເຈົ້າໃນນາມເຈົ້າພາບ ແລ້ວກະທາງເຈົ້າພາບໄດ້ມາຢືນປາກົດຕົວຕໍ່ໜ້າພິທີອັນຊົງກຽດ ຂ້າພະເຈົ້າຂໍສະແດງຄວາມເຊີນຊວນເນາະ ບັນດາທ່ານແຂກ ຈົ່ງພ້ອມກັນຕົບມືອັນຊົງກຽດໃຫ້